ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ. ບ່າວໄຊ ບ້ານບ່າວໄຊຕອນນີ້ນ້ຳຖ້ວມໜັກແລ້ວພີ່ນ້ອງເນາະ ເປັນວັນທີສາມແລ້ວພີ່ນ້ອງເນາະ. ນີ້ຄືນາຂອງບ່າວໄຊຕົງນີ້ພີ່ນ້ອງ. ບ່າວໄຊກັບມາເຮັດນາໃນຮອບ 12 ປີເນາະ ບໍ່ຄິດວ່າມາເຈີນ້ຳຖ້ວມແບບນີ້ພີ່ນ້ອງ. ໃນຮອບ 12 ປີທີ່ບ່າວໄຊມາເນາະ ມາບ້ານປຶບວ່າຊິເຮັດໄຮ່ນາ ບ່າວໄຊກໍຫວ່ານແລ້ວປະມານ 10 ກວ່າໄຮ່ແລ້ວພີ່ນ້ອງ ນາຫວ່ານພີ່ນ້ອງ. ນີ້ຄືຖ້ວມ 3 ວັນພີ່ນ້ອງ ຕອນນີ້ເຂົ້າບ່າວໄຊເສຍຫາຍເບິດແລ້ວພີ່ນ້ອງ. ຕອນນີ້ບ່າວໄຊກໍບໍ່ຈັກລາຍຊິເຮັດເນາະ ລໍແຕ່ນ້ຳລົດ. ຕອນນີ້ຄືນ້ຳກໍບໍ່ລົດພີ່ນ້ອງເນາະ ຂຶ້ນຕະຫຼອດ. ນີ້ຄືນາຂອງບ່າວໄຊ ນາຫວ່ານພີ່ນ້ອງເນາະ ຫວ່ານໄປປະມານ 10 ກວ່າໄຮ່ພີ່ນ້ອງເອີຍ ເສຍຫາຍເບິດພີ່ນ້ອງເນາະ. ຕອນນີ້ເຂົ້າກໍເປື່ອຍເບິດແລ້ວພີ່ນ້ອງເນາະ ເຂົ້ານາຫວ່ານຂອງບ່າວໄຊ. ນີ້ພີ່ນ້ອງມານີ້ເບິ່ງເອົານີ້ເນາະ ບ່າວໄຊໃສ່ເບິ່ງທາງຫຼັງ ນີ້ທາງໜ້າກໍ ນີ້ເຂົາເຈົ້າເອົາເຟືອງມາພີ່ນ້ອງເນາະ. ນີ້ເສຍຫາຍແລ້ວ ເບິ່ງເດີພີ່ນ້ອງ ເອົາເຟືອງມາເລີຍ ເສຍຫາຍເບິດເລີຍພີ່ນ້ອງນີ້. ເບິ່ງນີ້ ນີ້ພີ່ນ້ອງ ບໍ່ແມ່ນເບົາ ຄິດວ່າບ່າວໄຊກັບມາໃນຮອບ 12 ປີ ຄິດວ່າຊິເຮັດນາແບບສະບາຍເນາະ ບໍ່ຄິດວ່ານ້ຳຊິຖ້ວມ. ແຕ່ເຄີຍຖ້ວມຢູ່ ແຕ່ວ່າບໍ່ຄິດວ່າມັນຊິມາເລັວຂະໜາດນີ້ພີ່ນ້ອງນີ້. ຕອນນີ້ບ່າວໄຊຢູ່ກາງທົ່ງນາຂອງບ້ານບ່າວໄຊເອງເນາະ. ນີ້ຄືນາ ເບິ່ງນີ້ ເບິ່ງຮອບໆນ້ຳນີ້ ຖ້ວມພີ່ນ້ອງ. ບ່າວໄຊກໍບໍ່ໄດ້ເຫັນມາຫຼາຍປີແລ້ວນ້ຳຖ້ວມເນາະ ບໍ່ຄິດວ່າຊິຖ້ວມນາຕົວເອງເລັວປານນີ້ເນາະ. ບ່າວໄຊກຳລັງຫວ່ານເຂົ້າໄປປະມານເກືອບ 2 ທິດພີ່ນ້ອງ. ເຂົ້ານາບ່າວໄຊນີ້ໄດ້ປະມານຄືບໜຶ່ງແລ້ວພີ່ນ້ອງ ກຳລັງງາມເນາະ. ຕອນນີ້ກໍຄືຊິໄປກັບນ້ຳໝົດແລ້ວເນາະ ເພາະວ່າມັນເປື່ອຍພີ່ນ້ອງ ເປື່ອຍເບິດແລ້ວເຂົ້ານາບ່າວໄຊນະພີ່ນ້ອງ. ປາໂທ້ ເສຍຫາຍສຸດໆເລີຍພີ່ນ້ອງເນາະ. ຕອນນີ້ກຳລັງພາຍເຮືອມາກັບພໍ່ເຖົ້າເນາະ. ນີ້ຊິໄປເອົາເຟືອງພີ່ນ້ອງມາໃຫ້ງົວກິນເນາະ. ຕອນນີ້ຄືເດືອດຮ້ອນແຮງ ຄືງົວສັດລ້ຽງພີ່ນ້ອງ ອົບພະຍົບສັດລ້ຽງຂຶ້ນໄວ້ທີ່ສູງ ບໍ່ຮູ້ວ່າຄືນນີ້ຊິຂຶ້ນມາສ່ຳໃດນ້ຳກໍໄດ້ເນາະ. ຕອນນີ້ກໍເບິ່ງເອົາພີ່ນ້ອງຮອບໆພີ້ ເຫັນໄໝພີ້. ບໍ່ແມ່ນຊິວ່າບ່າວໄຊວ່າເອົານຳໃນຜູ້ນ້ຳໃນທະເລ ບໍ່ຄິດວ່ານ້ຳຊິມາເລັວປານນີ້. ປົກກະຕິເດືອນ 11 ເດືອນ 12 ພີ່ນ້ອງ ນ້ຳຊິຖ້ວມ ເຂົ້າກຳລັງຊິຖອກຊິຖ້ວມ ແຕ່ຕອນນີ້ບໍ່ຄິດວ່າມັນຊິມາ. ໃນຮອບຈັກປີພໍ່ເຖົ້ານີ້ມັນຖ້ວມເລັວຈັ່ງຊີ້ນະ? ມາກໍ 5 ປີແລ້ວເດ້ ມັນຖ້ວມນີ້ເດ້. 5 ປີແລ້ວບໍ່? ເອີ 5 ປີແລ້ວ 2020 ແລ້ວກໍ 2019 2019 ແລ້ວຫວາ? ເອີ ຖ້ວມໜັກເອົາ 2019 ຖ້ວມບ້ານເຮົາຫັ້ນໃດ. ເອີ ຖ້ວມຫຼາຍໆຫັ້ນ 2019 ບັດນີ້ 2020 ຫັ້ນຖ້ວມຫຼຸດໜ້ອຍໜຶ່ງ. ເອີ ອັນນີ້ 25 ແລ້ວເດ້ ມັນກໍ 5 ປີແລ້ວເດ້. 5 ປີແລ້ວ. ຄິດວ່າໃນຮອບຈັກປີມັນຖ້ວມເລັວແບບນີ້ ມັນເຄີຍບໍ່? ຫຼາຍປີເຕີບແລ້ວໃດ໋. ຫຼາຍປີແລ້ວບໍ່ໄດ້ເປັນແບບນີ້ນະ? ເອີ ປົກກະຕິຫຼ້າໆເນາະ ເດືອນ 10 ເດືອນ 9 ເດືອນ 10 ພຸ້ນເນາະ ມັນຖ້ວມເນາະ. ເດືອນ 9 ແບບວ່າຍັງມືດ. ໂອ້ ພີ່ນ້ອງເນາະ. ອັນນີ້ເດືອນ 7 ແລ້ວມັນເອົາໂລດ. ນີ້ເດືອນ 7 ເພິ່ນເອົາແລ້ວ. ບັດສົມມຸດວ່າເຂົ້ານາຫວ່ານເຈົ້ານີ້ ຫວ່ານເປັນຫຼາຍໆນີ້ 10 ໄຮ່ 20 ໄຮ່ນີ້ ມັນເສຍຫາຍເບິດບໍ່? ວ່າມັນກໍໝົດເລີຍເວີຍ. ເບິດເລີຍບໍ່? ເອີ ແກ້ໄຂບໍ່ໄດ້ເລີຍເນາະ. ແກ້ໄຂບໍ່ໄດ້ເລີຍ. ສົມມຸດວ່າມີຄົນມາຊ່ອຍເຫຼືອບໍ່ຈັ່ງຊີ້ ຫຼືວ່າບໍ່ມີ? ບາງເທື່ອກໍເພິ່ນຊ່ອຍ ບາງເທື່ອກໍເພິ່ນບໍ່ໄດ້ຊ່ອຍເຫຼືອ. ໂອ້ ພີ່ນ້ອງເນາະ ຈື່ຈາກປາກພໍ່ເຖົ້າຂອງບ່າວໄຊເນາະ ທີ່ວ່າ ນີ້ພີ່ນ້ອງເພິ່ນກໍບໍ່ມີຊ່ອຍເຫຼືອ ແລ້ວແຕ່ເພິ່ນຊິເຫັນວ່າຊິຊ່ອຍເຫຼືອບໍ່ຊ່ອຍເຫຼືອເນາະ. ຄືຈັ່ງນີ້ເສຍຫາຍນະ ວ່າເຮົາຊິຕົກກ້າຕອນນີ້ກໍຫຼ້າແລ້ວເດ້ເນາະ. ຫຼ້າແລ້ວເດ້. ນ້ຳກໍຊິບໍ່ລົງງ່າຍເດ້ນີ້. ບໍ່ລົງແລ້ວ ລະດັບທິດກວ່າພຸ້ນແຫຼະ. ເປັນທິດພຸ້ນບໍ່ ສ່ຳນີ້ຂະໜາດ. ໂອ້ຍ ທິດກວ່າພຸ້ນແຫຼະ. ເພາະວ່ານ້ຳທັງພວກກໍຖ້ວມມາແລ້ວເນາະ. ຖ້ວມມາແລ້ວເດ້. ນີ້ແຫຼະພີ່ນ້ອງ ປາໂທ້ ນີ້ຄືຈາກປາກພໍ່ເຖົ້າຂອງບ່າວໄຊເນາະ. ນີ້ຄືນ້ຳຖ້ວມໜັກແຮງອີ່ຫຼີທີ່ບ້ານບ່າວໄຊຕອນນີ້. ໂອ້ຍ ເສຍຫາຍສຸດໆ. ບ່າວໄຊຄືຊິໄປກຸງເທບອີກແລ້ວພີ່ນ້ອງເນາະ ເພາະວ່າບໍ່ມີແລ້ວເດ້ ໄຮ່ນາຕາກ້າກໍເບິດແລ້ວ ເຂົ້າກໍຫວ່ານເບິດແລ້ວ. ນີ້ມາກັບພໍ່ເຖົ້າສອງຄົນນີ້ເນາະ ນີ້ພາຍເຮືອມານີ້ເນາະ. ນາເພິ່ນກະຢູ່ຂ້າງໆນີ້ເນາະ ທາງນີ້ເນາະ. ເອີ ແມ່ນ ກໍເສຍຫາຍ ນາເພິ່ນແຮງງາມພີ່ນ້ອງ ເພິ່ນຫວ່ານກ່ອນໝູ່ເນາະ. ແຕ່ຕອນນີ້ ໂອ້ໂຫ ເຫຼືອແຕ່ນ້ຳ ເປັນບາດານເບິດແລ້ວເນາະ. ເອີ ຄືວ່າບາດານແລ້ວນີ້ ຄືວ່າບາດານແລ້ວນີ້ ບໍ່ໄດ້ ຖືວ່າປີນີ້ຖືວ່າອາການໜັກເນາະ. ອາການໜັກແລ້ວ. ຄັນວ່າເພິ່ນບໍ່ຊ່ອຍເຫຼືອເຮົາກໍຊິຂາດເຂີນໜັກໃນປີນີ້ເນາະ. ເພາະວ່າເຂົ້າໃນເລົ້າກໍເບິດແລ້ວເດ້ ມາຫວ່ານເບິດແລ້ວເນາະ. ເບິດແລ້ວເດ້. ເບິດແລ້ວເດ້ ເຂົ້າປູກກໍ ຈົ່ງກິນແຕ່ພໍຮອດເດືອນ 12. ພໍໄດ້ແຕ່ ຊິກິນແຕ່ເດືອນ 12 ໄປອີກ. ຊິເອົາມາແຕ່ໃສ ນ້ຳຖ້ວມແຫຼະ ອັນນັ້ນຕິແຫຼະນີ້ ພີ່ນ້ອງລຳບາກແຫຼະ ສຸດໆແລ້ວ ຕອນນີ້ລຳບາກສຸດໆແລ້ວ ລຳບາກສຸດໆເດ້ພີ່ນ້ອງເນາະ ຕອນນີ້ລຳບາກແຮງເນາະພີ່ນີ້. ຄືຕອນນີ້ນັ່ງເຮືອມື້ນີ້ມານາເດ້ ມານາໂຕເອງພີ່ນ້ອງນີ້ ໄປເອົາເຟືອງກໍຊິບໍ່ກ້າໄປເອົາແລ້ວ ຢ້ານນ້ຳທາງໜ້າມັນເລິກຫຼາຍ ບໍ່ມີແບບເສື້ອກັນຊີບຄືປະເທດໄທເນາະ. ນີ້ສົມມຸດວ່າຢູ່ນີ້ຖ້ວມຫົວບໍ່ນີ້? ຖ້ວມແລ້ວ. ຖ້ວມ ໂອ້ ເລິກເດ້ພີ່ນ້ອງເນາະ ເປັນ 2-3 ເມັດພຸ້ນຈ້ະ. ເບິ່ງເອົາພີ່ນ້ອງເນາະ ປາໂທ້ ໃນຮອບ 12 ປີທີ່ບ່າວໄຊໄດ້ກັບມາ ບໍ່ຄິດວ່າຊິເຈີແບບນີ້ເນາະ. ທີ່ບ່າວໄຊກໍ ໂອ້ຍ ເບິ່ງເຂົ້າບ່າວໄຊແຕ່ລະມື້ເນາະ ເຊົ້າແລງ ໂອ້ ຄືງາມແທ້ປີນີ້ແມ່. ບັດສຸດທ້າຍແມ່ ຝົນຕົກສອງມື້ເທົ່ານັ້ນ ເຂື່ອນແຕກເນາະ ມາຈາກຫວຽດພີ່ນ້ອງ ປ່ອຍເຂື່ອນມາຈັ່ງຊີ້ ຜົນສຸດທ້າຍ ຜົນເສຍຫາຍຄືນາບ່າວໄຊກັບນາພໍ່ເຖົ້າບ່າວໄຊເອງພີ່ຕອນນີ້ເນາະ ເສຍຫາຍຢ່າງໜັກເລີຍພີ່ນ້ອງເນາະ. ບ່າວໄຊກໍເກືອບ 10 ໄຮ່ ຫວ່ານເຂົ້າລຽບຮ້ອຍ ນາກຳລັງງາມ ແຕ່ຜົນສຸດທ້າຍມາ ມີແຕ່ທະເລພີ່ນ້ອງເນາະ. ນີ້ຄືທະເລລາວເນາະ ນີ້ນ້ຳຖ້ວມເດ້ນີ້. ພໍ່ເຖົ້າວ່າຫຼາຍປີແລ້ວບໍ່ໄດ້ຖ້ວມແບບຫົວເປຈັ່ງຊີ້ເນາະ. 5 ປີ. 5 ປີ. ປີນີ້ແຫຼະ ປີຫ້າ ຕົວຫ້ານີ້ຖ້ວມໂລດ. ໂອ້ ພີ່ນ້ອງ ນີ້ຄືເພິ່ນເນາະ ຈາກປາກເພິ່ນເອງເນາະ. ທີ່ບ່າວໄຊກໍບໍ່ໄດ້ເຮັດມາ 12 ປີ ຄິດວ່າປີນີ້ຊິມາຫາເຮັດນາຂາຍເຂົ້າພີ່ນ້ອງ ສຸດທ້າຍໄດ້ແຕ່ຄວາມວ່າງເປົ່າ ເສຍຄວາມຮູ້ສຶກທີ່ຕັ້ງໃຈມາເນາະ ເສຍຄວາມຮູ້ສຶກຕັ້ງໃຈມາ ແລະ ຕັ້ງໃຈມາເຮັດນາເນາະ. ລາເຖົ້າແກ່ມາຄັກແນ່ ປີນີ້ຂໍໄປທຳນາກ່ອນນະ ໃນຮອບ 12 ປີ ສຸດທ້າຍມາເຫຼືອແຕ່ບາດານເນາະ ທະເລ ແມ່ນ້ຳໃຫຍ່ພີ່ນ້ອງເນາະ. ຕອນນີ້ບ່າວໄຊກຳລັງຊິເຂົ້າຝັ່ງພີ່ນ້ອງເອີຍ ໄປບໍ່ໄດ້ແລ້ວພີ່ນ້ອງ ມັນນ້ຳເລິກຫຼາຍ ສຸດຍອດເລີຍພີ່ນ້ອງ. ໂອ້ຍ ອັນຕະລາຍ ອັນຕະລາຍ ພີ່ ເຂົາເຈົ້າມາເອົາເຟືອງເບິດເລີຍ. ໂອ້ຍ ຄັນສົມມຸດວ່າໄປບ້ານນັ້ນ ເປັນຫຼາຍເມັດ ເພິ່ນກໍຫຼາຍກິໂລພຸ້ນເດ້ເນາະ ຮອດບໍ່ 2 ກິໂລ ຮອດຝັ່ງນັ້ນນະ. 2 ກິໂລ. 2 ກິໂລພີ່ນ້ອງ ຈາກໝູ່ນາບ່າວໄຊໄປຫາບ້ານ 2 ກິໂລເລີຍໄດ໋. ອ້າວ ວ່າແມ່ນທະເລເນາະ. ອ້າວ ບ່າວໄຊກຳລັງຊິຂຶ້ນຝັ່ງພີ່ນ້ອງ. ໂອ້ ນີ້ບ່າວໄຊຂຶ້ນມາເທິງຝັ່ງແລ້ວພີ່ນ້ອງເນາະ. ນີ້ຄືວ່າມັນຕື້ນທີ່ສຸດແລ້ວພີ່ນ້ອງນີ້ ເບິ່ງແດ່ພຸ້ນ ບ່າວໄຊເນາະ ບ່າວໄຊມາໃນຮອບ 12 ປີເນາະ ມາເຮັດໄຮ່ເຮັດນາ ບໍ່ຄາດຄິດວ່າປີນີ້ນ້ຳຊິຖ້ວມພີ່ນ້ອງ ເບິ່ງເອົາພີ່ນ້ອງເນາະ. ນີ້ຄືນາບ້ານບ່າວໄຊເອງພີ່ນ້ອງນີ້ ຕອນນີ້ນີ້ ເຂົ້າບ່າວໄຊຕາຍເບິດແລ້ວພີ່ນ້ອງເນາະ ຖ້ວມວັນທີສາມແລ້ວພີ່ນ້ອງເນາະ. ຕອນບ່າວໄຊນ້ຳບໍ່ທັນຖ້ວມເນາະ ກ້າເຂົ້າປະມານນີ້ພີ່ນ້ອງ ນາຫວ່ານ ນາບ່າວໄຊປະມານ 10 ກວ່າໄຮ່ພີ່ນ້ອງ ຫວ່ານເບິດທຸກໄຮ່ເນາະ ເຂົ້າປະມານຄືບໜຶ່ງແລ້ວພີ່ນ້ອງ. ຕອນນີ້ເຫຼືອແຕ່ນ້ຳພີ່ນ້ອງເນາະ ນີ້ຄືເປັນບາດານເບິດແລ້ວພີ່ນ້ອງເນາະ.